ໃນການເຮັດກະເສດເນີ້ຍ ມັນເປັນວຽກງານທີ່ໜັກເນາະ ແລ້ວກະເປັນວຽກທີ່ໄດ້ຜົນຊ້າ ລົງທຶນຫຼາຍ, ແຕ່ຖ້າເຮົາບໍ່ມີກຸ່ມ ຫຼື ມີທີມທີ່ເຂັ້ມແຂງ ແລະ ເຂົ້າໃຈເປົ້າໝາຍນຳກັນຫັ້ນນະ ມັນກໍບໍ່ສາມາດທີ່ຈະຍ່າງໄປເຖິງນຳກັນໄດ້. ດັ່ງນັ້ນ ພະນັກງານທຸກຄົນໄດ້ມາຮອດໃນມື້ນີ້ ຖືວ່າຕ້ອງຂໍຂອບໃຈຢ່າງຍິ່ງ, ໂດຍສະເພາະແມ່ນທີມງານກະເສດ. ການທ່ອງທ່ຽວທີ່ເຮົາກຳລັງຈະເວົ້າໃນຕໍ່ໄປນີ້ ກໍຄືການທ່ອງທ່ຽວເຊື່ອມໂຍງລະຫວ່າງນະຄອນຫຼວງມາຫາບໍລິຄຳໄຊ. ພວກເຮົາໄດ້ມີການຮ່ວມມືຈາກບ້ານຕໍ່ບ້ານ ແລ້ວກະເມືອງຕໍ່ເມືອງ ຈົນມາຮອດປັດຈຸບັນນີ້ ພວກເຮົາຈະສ້າງແຂວງຕໍ່ແຂວງ ເພື່ອທີ່ຈະໃຫ້ການທ່ອງທ່ຽວນີ້ມີຄວາມຍືນຍົງຂຶ້ນຕື່ມ ແລະ ສ້າງລາຍໄດ້ໃຫ້ໄປເຖິງຊຸມຊົນ ໄປຫາບ້ານທີ່ກ່ຽວຂ້ອງ ໂດຍສະເພາະແມ່ນເມືອງປາກງື່ມ ແລ້ວກະເມືອງທ່າພະບາດເນາະ. ອັນນີ້ແມ່ນເຮົາຈະຕັ້ງໃຈໃຫ້ເອົາບ້ານນີ້ເປັນບ້ານຕົວແບບ ແລ້ວກະເມືອງຕົວແບບ ເພື່ອທີ່ຈະພັດທະນາເຊື່ອມໂຍງກັບພູຕາເວັນ ແລ້ວກ້າວໄປເຖິງການເຊື່ອມໂຍງໂຄງການທ່ອງທ່ຽວເດີລຸບ ທີ່ທາງການທ່ອງທ່ຽວເພິ່ນໄດ້ວາງແຜນໄວ້. ພວກເຮົາກໍຫວັງຢ່າງຍິ່ງວ່າ ໃນຜົນງານທີ່ພວກເຮົາສ້າງມາຕະຫຼອດ 3 ປີ ແລະ ຈະກ້າວເຂົ້າປີທີ 3 ເນາະ ຕອນນີ້ ກະຫວັງວ່າຈະມີນັກທ່ອງທ່ຽວຫຼາຍຂຶ້ນ ແລະ ກະຈະມີນັກທ່ອງທ່ຽວທີ່ເຂົ້າໃຈເປົ້າໝາຍໃນສິ່ງທີ່ເຮົາກຳລັງຈະສື່ສານໄດ້ຫຼາຍຂຶ້ນ. ນີ້ຄືຈຸດປະສົງທີ່ເຮົາຢາກສ້າງເນາະ. ການພັດທະນາແຫຼ່ງທ່ອງທ່ຽວທາງດ້ານການກະສິກຳທຳມະຊາດຂອງຟາມຕາເວັນແຫ່ງນີ້ ຂ້າພະເຈົ້າຄິດວ່າໃນອະນາຄົດຕໍ່ໄປຈະເປັນຕົວແບບໜຶ່ງທີ່ສຳຄັນ ໃຫ້ແກ່ການປຸກລະດົມ ແລະ ຊວນເຊື່ອ ດຶງດູດບັນດາພາກທຸລະກິດ ແລະ ຜູ້ປະກອບການທຸກຫົວໜ້າ ເພື່ອຫັນໜ້າມາສຶກສາຮຽນຮູ້ກ່ຽວກັບຜົນສຳເລັດ ແລະ ຕົວແບບຂອງການພັດທະນາຟາມແຫ່ງນີ້ນີ້ ເພື່ອພ້ອມກັນຜັນຂະຫຍາຍເປັນຕົວແບບໄປສູ່ໃນບັນດາຈຸດອື່ນໆ ເພື່ອແນໃສ່ເຮັດໃຫ້ວຽກງານການພັດທະນາທ່ອງທ່ຽວທຳມະຊາດ, ການຜະລິດກະສິກຳຂອງພວກເຮົາໄດ້ມີການຂະຫຍາຍຕົວໄປຢູ່ໃນຫຼາຍຈຸດຫຼາຍບ່ອນ. ແລະ ຈຸດໜຶ່ງທີ່ສຳຄັນຕື່ມ, ຟາມແຫ່ງນີ້ກໍຍັງເປັນສ່ວນປະກອບທີ່ສຳຄັນທາງດ້ານການພັດທະນາບຸກຄະລາກອນ ຈາກຄວາມສາມາດຕົວຈິງຂອງການດຳເນີນການຜະລິດ ຊຶ່ງສາມາດສ້າງໄດ້ບຸກຄະລາກອນທີ່ສຳຄັນຈຳນວນຫຼາຍ ເພື່ອສະໜອງໃຫ້ແກ່ບັນດາຜູ້ທີ່ຕ້ອງການໃຊ້ແຮງງານທາງດ້ານສີມືການຜະລິດທາງດ້ານກະສິກຳຂອງພວກເຮົາ. ໃນຈຸດນີ້ນີ້ກໍເປັນການປະກອບສ່ວນທາງດ້ານການພັດທະນາຊັບພະຍາກອນມະນຸດທີ່ມີຄວາມຊຳນານງານໃຫ້ແກ່ການຈັດຕັ້ງພາກລັດ ກໍຄືການຈັດຕັ້ງອົງການປົກຄອງຂັ້ນແຂວງ, ຂັ້ນເມືອງຂອງພວກເຮົາ. ຜ່ານການມາເບິ່ງຄວາມເປັນຈິງ ເຖິງຄວາມບາກບັ່ນ, ຄວາມພະຍາຍາມ ດັ່ງບັນດາທ່ານໄດ້ເຫັນຈາກພາບວິດີໂອວິດີທັດຫັ້ນ, ຂ້າພະເຈົ້າໃນນາມຕາງໜ້າໃຫ້ສູນກາງຊາວໜຸ່ມ ສະແດງຄວາມສັນລະເສີນເຖິງຄວາມບາກບັ່ນພະຍາຍາມ, ຄວາມຕັ້ງມົກຕັ້ງໃຈຂອງນັກທຸລະກິດໜຸ່ມຜູ້ໜຶ່ງ ທີ່ໄດ້ເສຍສະຫຼະເວລາສ່ວນຕົວໂດຍທົ່ວໄປຂອງນັກທຸລະກິດ ກໍຄືຄົນໜຸ່ມຜູ້ໜຶ່ງ ເຂົ້າສູ່ການພັດທະນາຢູ່ຂັ້ນຮາກຖານຕົວຈິງ. ທັງໝົດທັງມວນນັ້ນ ລວມຍອດແລ້ວ ຂ້າພະເຈົ້າຄິດວ່າ ການຕັດສິນໃຈເຮັດທຸລະກິດຂອງຟາມພູຕາເວັນນີ້ ເປັນການປະຕິບັດແນວທາງນະໂຍບາຍອັນຖືກຕ້ອງ, ແນວທາງປ່ຽນແປງໃໝ່ຂອງພັກ, ເປັນການປະກອບສ່ວນທີ່ສຳຄັນຂອງປີທ່ອງທ່ຽວປີ 2018 ນີ້. ຂ້າພະເຈົ້າເຊື່ອໝັ້ນວ່າ ຜ່ານຄວາມພະຍາຍາມຂອງອົງການປົກຄອງທ້ອງຖິ່ນ, ໂດຍສະເພາະແຂວງບໍລິຄຳໄຊ ແລະ ພາກສ່ວນທີ່ກ່ຽວຂ້ອງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ການທ່ອງທ່ຽວ, ບວກກັບຈິດໃຈ, ສະຕິປັນຍາ, ປະສົບການຕົວຈິງຂອງຜູ້ປະກອບການ ຈະເຮັດໃຫ້ຟາມດັ່ງກ່າວນີ້ກາຍເປັນສະຖານີແຫຼ່ງທ່ອງທ່ຽວທີ່ຄົບວົງຈອນ, ເພື່ອກາຍເປັນແຫຼ່ງຮຽນຮູ້ໃຫ້ແກ່ທຸກຄົນ, ທຸກຊັ້ນຄົນ, ໂດຍສະເພາະແມ່ນໄວໜຸ່ມ. ໃນນາມຄະນະເລຂາທິການສູນກາງຊາວໜຸ່ມ, ກໍຄືສູນກາງຊາວໜຸ່ມ ກະສະແດງຄວາມຊົມເຊີຍ ແລະ ສະໜັບສະໜູນ, ພ້ອມແລ້ວທີ່ຈະເຂົ້າຮ່ວມຢູ່ໃນຂະບວນການສະໜັບສະໜູນດັ່ງກ່າວ. ນະໂອກາດສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໃຫ້ແກ່ທ່ານ ບຸນມາ ບຸດຈະເລີນ ຕາງໜ້າໃຫ້ແກ່ການນຳແຂວງ, ທັງເປັນຜູ້ໜຶ່ງທີ່ໃກ້ຊິດຕິດແທດກັບຜູ້ປະກອບການ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ກາຍເປັນຄັນທຸງແຫ່ງການພັດທະນາແບບຍືນຍົງໃນຂົງເຂດຂອງພວກເຮົາ. ອວຍພອນໃຫ້ແກ່ຜູ້ປະກອບການ ພ້ອມດ້ວຍບັນດາທ່ານທັງໝົດ ຈົ່ງມີສຸຂະພາບເຂັ້ມແຂງ. ພ້ອມກັນມາເຊັກອິນມື້ນີ້, ເຊື່ອໝັ້ນວ່າທ່ານຈະມາເຊັກອິນອີກເທື່ອໜຶ່ງ, ບໍ່ແມ່ນເຊັກເອົາເລີຍໄດ໋ເນາະ. ໂອກາດນີ້ຂ້າພະເຈົ້າຖືໂອກາດເປີດງານນີ້ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.